ເອົາ ສະບາຍດີທຸກໆຄົນ ແລ້ວກະສະບາຍດີຊາວໂມບາຍເລເຈນເນາະ. ກ່ອນອື່ນກະຢ່າລືມກົດໄລ ກົດແຊ ແລ້ວກະກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ຊ່ອງຂອງຂ້ອຍເນາະ. ມື້ນີ້ກະຊິມາຣີວິວຟາງໂກເນາະ ວ່າເປັນຫຍັງເນາະ ວ່າຊ່ວງນີ້ຄືວ່າຄົນກັບມາຫຼິ້ນຫຼາຍເນາະ ໃນແຣງເທບນີ້ ເພາະວ່າເຫັນຕະຫຼອດເນາະ ລົງແຣງເທື່ອໃດກະເຈີຟາງໂກເນາະ ຖືກສະຕັນເທື່ອໃດນີ້ຈົນເບື່ອຍ້ອນນະ. ດຶງກະແມ່ນໆເນາະ ຂ້ອຍກະເລີຍລອງເອົາມາເຮັດເບິ່ງ ແຕ່ວ່າຂ້ອຍຊິດຶງແມ່ນບໍ່ກະບໍ່ຮູ້ອັນນີ້ ເພາະວ່າສະໄຕຂ້ອຍກະໄກ່ເນາະ ບໍ່ມີແນວໃດດອກ. ເຫັນເຂົາເຈົ້າເຮັດກະເລີຍເອົາມາເຮັດເບິ່ງມື້ນີ້ ວ່າຊິດຶງຖືກບໍ່. ຖ້າວ່າເປັນແນວໃດກະລອງເບິ່ງນີ້ແຫຼະເນາະ ວ່າຊິໂຫດບໍ່ ຫຼືວ່າຊິກາກເນາະ. ເພາະວ່າສ່ວນຫຼາຍດຽວນີ້ເຂົາຫຼິ້ນຟາງໂກນີ້ ເຂົາເຈົ້າສາມາດເອົາຫຼິ້ນເປັນແທງສອງກະໄດ້ ເພາະວ່າຟາງໂກນີ້ເອົາໄວ້ເປັນໂຕດຶງ ໂຕສະຕັນນັກຍິງຫັ້ນນະ ໂອ້ ບໍ່ແມ່ນ ເປັນໂຕສະຕັນໄວ້ກັນໃຫ້ນັກຍິງຫັ້ນນະ. ແລ້ວກະອີກແທງອີກໂຕໜຶ່ງກະເປັນໂຕບວກໄວ້ ບວກໄວ້ອັນນັ້ນ ເພາະວ່າຟາງໂກນີ້ຊິລີ້ຢູ່ຫຼັງເນາະ ເພາະວ່າອາໄສເວລາແບບກັນໃຫ້ນັກຍິງ ບໍ່ໃຫ້ນັກຂ້າ ຫຼືວ່ານັກສູ້ເຂົ້າມາລວງນັກຍິງໄດ້ຫັ້ນນະ. ເອົາ ເວົ້າຫຼາຍບໍ່ໄດ້ ເຂົ້າມາເຮົາກະດຶງໄປລໍ້ໄປແກ່ງໄປແກ່ງມານີ້ແຫຼະເນາະ. ໂອ້ຍ ດຶງກະບໍ່ຖືກຊ້ຳ ນີ້ແຫຼະເນາະ ຟາງໂກນີ້ກະຂໍ້ເສຍຂອງຂ້ອຍກະນີ້ແຫຼະ ດຶງບໍ່ຖືກຈັກເທື່ອ. ໂອ້ ບໍ່ມີຫຍັງກະນີ້ແຫຼະ ຂຶ້ນມາດັນຊ່ອຍນັກຍິງແບບນີ້ແຫຼະ ເພາະວ່າຟາງໂກນີ້ຕ້ອງຢູ່ໃກ້ນັກຍິງຕະຫຼອດເນາະ ແບບເພາະວ່າອາໄສຂຶ້ນໃຫ້ນັກຍິງ ແລ້ວກະດຶງຄູ່ຕໍ່ສູ້ມາໃຫ້ນັກຍິງຂ້າຫັ້ນນະ ຫຼືວ່າເວົ້າແບບພາສາໄວລຸ້ນກະດຶງມາໃຫ້ນັກຍິງເປີມນະ ເປີມໜ້າເລີຍ. ເອົາ ເລນກາງຂອງເຮົາກະສະບາຍຢູ່ດອກ ມີອັນນັ້ນເລັດລີມາຄຶງໃຫ້ຊື່ໆ ກະບໍ່ເປັນຫຍັງດອກ ເຮົາມີຄາລີ ແລ້ວກະຟາງໂກຢູ່ກາງຢູ່ແລ້ວ ບໍ່ຢ້ານຢູ່ແລ້ວ. ສ່ວນເລນເທິງກະມີກູຊິອອນເຈີກັບຊັນເນາະ ເລນລຸ່ມກະມີຊີຫຼົງກັບຊູເນາະ ເຈີກັບແຟນນີກັບອັນລີໂອມອດເນາະ. ນີ້ແຫຼະ ເຂົ້າມາກັບສະກິວສອງໄວ້ກ່ອນຈັງຫວະນີ້. ສ່ວນຫຼາຍນີ້ຊິອັບອັນໃດກະອັບໄດ້ເນາະ ອັບໄປໂລດ ບໍ່ເປັນຫຍັງດອກ ສະກິວໜຶ່ງ ຫຼື ສະກິວສອງ ຂໍແຕ່ວ່າສະກິວໜຶ່ງນີ້ດຶງໃຫ້ຖືກກະພໍ. ຕອນນີ້ເຮົາກະໄດ້ອັນຮອງເທົ້າເທວະດານີ້ ມັນກະເຮັດໃຫ້ເຮົາແລ່ນໄວແດ່ ເພາະວ່າແທງນີ້ມັນຈະອືດໆໜ້ອຍໜຶ່ງເນາະ. ໂອ້ ລາຊະລັອດມາແລ້ວ ເບິ່ງແກ່ງໄປແກ່ງມານີ້ແຫຼະ. ຖ້າວ່າໄປຫຼິ້ນນີ້ ຟາງໂກນີ້ອາໄສແບບແກ່ງໄປແກ່ງມາແບບນີ້ແຫຼະ ດຽວມັນຫາກຖືກເອງເນາະ. ແຕ່ວ່າຕ້ອງຫຼິ້ນຫຼາຍໆຕາເດ້ ຕ້ອງແບບເສຍດາວຫຼາຍໆຄືຂ້ອຍນີ້ແຫຼະ ເສຍເປັນຮ້ອຍກະຍັງກາກຄືເກົ່າ. ໂອ້ ລີໂອມອດເລີຍຈັງຫວະນີ້. ໂອ້ ມີແຟນນີ ໂອ້ ຕາຍ ຕາຍ ຖອຍ ຖອຍ ຕ້ອງຖອຍມາກ່ອນຈັງຫວະນີ້ເຮົາ ຕາຍຊ້ຳວ່າຊິຄຶງໃຫ້ນັກຍິງກະໄດ້. ໂອ້ ດຶງກະບໍ່ຖືກ ໂອ້ ຊິດຶງສັ້ນໄວ. ເອົາ ຈັງຫວະນີ້ບໍ່ເຖິງ ໂອ້ ຕ້ອງໜີຖອຍ ໂອ້ ເຈັບ ສັ່ນໄວ ອັນຕິ ຈັງຫວະນີ້ທຸບ ທຸບ ຈູໂລງມາແລ້ວ ໂອ້ ຕາຍ ໄມ່ໄຫວແນວນີ້. ໂອ້ ລີໂອມອດໄດ້ມາແລ້ວ ໄດ້ມາບໍ່ ຊີຫຼົງເຮົາເກັບໄປແລ້ວຈັງຫວະນີ້. ແນວນີ້ແຫຼະເນາະ ອາໄສເຮົາແບບໄວ້ສະຕັນຊ່ວຍເຫຼືອທີມແບບນີ້ແຫຼະ ສະກິວໜຶ່ງກັບອັນຕິເຮົາ ອາໄສສະກິວສອງນີ້ກະทืບດິນພໍໃຫ້ແບບອາໄສຄູ່ຕໍ່ສູ້ຢ້ານຊື່ໆນະ. ເອົາ ບໍ່ມີຫຍັງເຂົ້າມາກະເຄຍຄລິບໄປກ່ອນຕອນນີ້ ໂຊສະຕິກເກີຄວາມໂຫດອີກຈັງຫວະນີ້ ແຕ່ວ່າຄົນຫຼິ້ນຫັ້ນໄກ່ເດ້. ມາໄປເອົາມານີ້ກະຍົກຫົວຕົວເອງເວີຍ ກາກໂພດ. ເອົາ ເລນເທິງນີ້ມີປະເດັນອີກແລ້ວ ເລນເທິງນີ້ ຄືວ່າຍາດກະປູເນາະ. ເອົາ ເຮົາກະຂຶ້ນໄປອໍຊະເຮົາຈັງຫວະນີ້. ໂອ້ ເຮັດໃຫ້ຊີຫຼົງເຮົາຢືນຢູ່ນີ້. ມາລຸມເບິ່ງຈັກບາດເບິ່ງດູ ແກ່ງໄປຈັງຫວະນີ້ ຕິດສັ່ນແລ້ວ. ໂອ້ ອັນຕິໄປຈັງຫວະນີ້ ສູ້ເຕະ ສັ່ນເວົ້າ ຄັນເຮັດແບບນີ້ກະຂ້າກູເລີຍດີກວ່າ ກະເລີຍຈັດໃຫ້ຊະຈັງຫວະນີ້. ໂອ້ ໂອ້ ຕາຍຫ່າ ເລນລຸ່ມເຮົາເຈີເຂົາເຮັດແລ້ວ ແຕ່ບໍ່ສົນເນາະ ຈັງຫວະນີ້ເຮົາເນັ້ນອໍຢ່າງດຽວ. ແງດໆໄປນີ້ແຫຼະ ດຽວມັນຫາກເຊິ່ງຖືກເອງ. ແຕ່ກໍຍັງບໍ່ຖືກ. ເອົ້າ ຊັນເຮົາເຂົ້າໄປແລ້ວ ເອີ ບໍ່ແມ່ນ ບໍ່ຜິດ ຊູເຮົາເຂົ້າໄປແລ້ວ. ເອົາ ເຮັດ ລູຊິອອນເກັບຈັງຫວະນີ້ ລູຊິອອນເກັບໄປແລ້ວສອງເນາະ. ເອົາ ເຮົາກັບພ້ອມເທິງຄືນຈັງຫວະນີ້ ມີໃດກໍຍ່າງຕາມລູຊິອອນບາດນີ້. ໂອ້ ຢ່າແຫຼະ ປ່ຽນໃຈແຫຼະ. ໂອ້ ດຶງ ໂອ້ ໂອ້ ຢ່າແຫຼະ ເບິ່ງເອົາລີໂອມອດກ່ອນ. ໂອ້ ເຮັດໃດຊິລົງເຮົາຕາຍແລ້ວ ດຶງບໍ່ຖືກອີກ. ໂອ້ ຕັ້ງແມ່ນໄກອີກ. ໂອ້ ຕາຍ ຕາຍ ຖອຍ ຈັງຫວະນີ້ຕ້ອງຖອຍ. ໂອ້ຍ ເຈີທັງແຟນນີທັງລີໂອມອດ ຕ້ອງຖອຍແນວນີ້. ເອົາ ຄາລີເຮົາມາແລ້ວ ເບິ່ງ ຍ່າງເລາະເຊັກໃຫ້ກ່ອນ. ໂອ້ ມີໃຊ້ສະກິວໜຶ່ງ ເອົາ ເຮົາກໍສະກິວໜຶ່ງເຊັກກ່ອນ ເຮົາກໍໄດ້ກັນໄວ້ເນາະ ດຽວເຈີຕີນອີກ ອັນຕະລາຍເດ້ເວີຍ. ໂອ້ ມີເລດລີອີກ ເບິ່ງ ຕ້ອງຈອບຈັງຫວະຄັກໆ ຈັງຫວະນີ້. ໂອ້ຍ ລັນມືອອກໄປກ່ອນຊ້ຳ. ເອົ້າ ອັນຕິໄປຈັງຫວະນີ້ ສະກິວສອງ ສະກິວໜຶ່ງ. ໂອ້ຍ ບໍ່ຖືກຊ້ຳ. ໜີໄດ້ອີກ. ໂອ້ ກາກຂະໜາດ ຄັນເປັນພື້ນນີ້ດຶງອີກບາດໜຶ່ງກໍຮຽບຮ້ອຍເລີຍເນາະ ແຕ່ອັນນີ້ແຫຼະ ມັນເປັນຂ້ອຍແຫຼະ ມັນເລີຍດຶງບໍ່ຖືກນີ້ແຫຼະ. ເອົາ ຕອນນີ້ເຮົາຂຶ້ນມາອໍເລນເທິງກ່ອນ ເຮົາມາເຄຍເລນໜ້ອຍໜຶ່ງກ່ອນ. ເອົາ ຄິວຕາຍໝົດລະ. ເອົາ ເລນກາງມີປະເດັນອີກແລ້ວ ຕ້ອງຖອຍຈັງຫວະນີ້ ແລ່ນຊ້າເວີຍ. ຫາກແຕ່ວ່າຊິໂຫດໄປຢ່າງໜຶ່ງເນາະ ສະກິນອັນເຄື່ອງຈັກກົນບໍ່ນີ້ ຫຼືຫົວລົດຈັກກົນ ຖືສວນນຳພຸ້ນໃດ໋ ບໍ່ແມ່ນທຳມະດາເດ້ນຳມື. ອາໄສດຶງມານີ້ເອົາສວນໄດ້ ຟາດຫົວ ຕົບແຕັບ ຕົບແຕັບ ຕົບແຕັບນີ້ນະ. ເລັດລີບໍ່ ຫຼືແຟນນີ? ໂອ້ ແຟນນີຍ່າງມາແລ້ວ ດຶງມາຈັງຫວະນີ້ ອັນຕິໄປ. ໂອ້ ບໍ່ມີໃຜມາ. ເອົ້າ ພວມດຶງຖືກເທື່ອດຽວນີ້ ໂອ້ ຕາຍ ແຟນນີເຮັດແລ້ວ ແຟນນີເຮັດ. ໂອ້ ເກືອບ ຄາລີ ໂອ້ຍ ຕ້ອງບັງ ບັງໃຫ້ຈັງຫວະນີ້. ໂອ້ຍ ຢ່າຕິງ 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 ແຮ່ງບັງບໍ່ຖືກນີ້. ສະກິວໜຶ່ງໄປຖືກອີກ ສະກິວສອງ ຂ້າບໍ່ໄດ້. ໂອ້ຍ ລອດອີກແລ້ວເນາະ. ອ້າວ ເຈີກຸຍຊິອອນເກັບອີກຈັງຫວະນີ້ ເຊັດເຮົາ ສະກິວສອງໄວ້ ກຸຍຊິອອນເຮັດ ກຸຍຊິອອນ. ດີແຕ່ມີກຸຍຊິອອນ. ເອົ້າ ຕອນນີ້ເຮົາກໍໄດ້ເຂັມຂັດສາຍຟ້າແລ້ວເນາະ ມັນກໍແບບມັນຊິເພີ່ມມານາໃຫ້ເຮົາ ແລ້ວກໍເວລາເຮົາຕີມັນຊິເພີ່ມເອຟເຟັກສາຍຟ້າໃຫ້ ແບບຊັອດຄູ່ຕໍ່ສູ້ໃຫ້ມັນສະໂລນະ. ອາໄສແບບເຮົາເຮັດໃຫ້ຊ້າ ແລ້ວກໍທາງເຮົາມັນກໍຊິໄດ້ຂ້າແດ່ຫັ້ນນະ. ບວກກັບອັນຕິ ຫຼືວ່າສະກິວໜຶ່ງເຮົາເຂົ້າໄປນີ້ແຮ່ງເຕັກເນາະ ມັນກໍຊິເຮັດໃຫ້ອືດໆອາດໆເນາະ. ດຶງສັ້ນຈັງຫວະນີ້ ໂອ້ຍ ບໍ່ຖືກ ຖອຍກ່ອນເຮົາກໍໄດ້. ເອົາສະກິວສອງເຄຍຄລິບກ່ອນ. ໂອ້ ກຸຍຊິອອນເຮົາຄືວ່າ ໂອ້ ເຮຊູເຮົາແຮ່ງໂຫດ ວ່າຊິລ່ວງເອົາພຸ້ນແຫຼະຫັ້ນນະ. ໂອ້ ກົດລວມໆກ່ອນ ຈັງຫວະນີ້ມາເອົາເຕົ່າກ່ອນ. ນີ້ແຫຼະ ບໍ່ມີໃດກໍມາຕີເຕົ່າແບບນີ້ແຫຼະ. ຕ້ອງຕີແບບງຽບໆ. ເອົ້າ ເຂົ້າມາຊ້ຳ ໂອ້ ຕາຍ ຈັງຫວະນີ້. ໂອ້ ຂໍຕີເຕົ່າກ່ອນ. ໂອ້ຍ ລານເຊລັອດອັນຕິໃສ່ຊ້ຳ. ໂອ້ຍ ເສຍທັງເຕົ່າທັງຕາຍຈັງຫວະນີ້. ເຊັດ ຈັງຫວະນີ້ວ່າຈັ່ງໃດ? ຊິລົງກັບລີໂອມອດ ຈັງຫວະນີ້ເຊັດ. ໂອ້ ລອດເສີຍຊິລົງ. ໂອ້ ຖອຍຈຸລົງກໍໄດ້ ຄາລີກໍເຊັດເນາະ. ໂອ້ຍ ໄປເອົາເຕົ່າເທື່ອດຽວກໍຟາໝູ່ຕາຍຊ້ຳ. ນີ້ແຫຼະເນາະ ຫ້າວກັບພະໂລຫຼາຍນີ້ ມັກຈະຕາຍຢູ່. ລາບມາກ ເອີ້ນວ່າໂລບມາກລາບຈະຫາຍ ເຂົາວ່າແບບນີ້ແຫຼະ. ໂອ້ ຈັກເວົ້າຫຍັງເວົ້າໄປຫຼາຍເລີຍເນາະ. ເອົ້າ ນີ້ເຄຍຄລິບ. ໂອ້ ເຈີແລ້ວ ເບິ່ງສະກິວໜຶ່ງກ່ອນ ດຶງກ່ອນ ຖືກຈັກໂຕກໍດີ. ຂອງປອມ. ໂອ້ ຕ້ອງໃຊ້ສະກິວສອງໜີຍ່າງອອກມາ. ໂອ້ຍ ຖືກສະໂລ ຕິດສະໂລອີກ. ໂອ້ ຄາລີເຮົາມາແລ້ວ ຈັງຫວະນີ້ຕ້ອງລຸຍເຮົາກໍໄດ້ ເພາະວ່ານັກຍິງເຮົາມານະ. ເບິ່ງຊິມີປະເດັນຢູ່ບໍ່ເລນກາງ. ໂອ້ຍ ດຶງກໍບໍ່ຖືກອີກແລ້ວ. ໂອ້ ສັ່ນບໍ່ ສະກິວສອງຢຽບໄປກ່ອນ ຈັງຫວະນີ້ພໍໄດ້ໜີ. ເຮົາຕ້ອງຖອຍມາຈັງຫວະນີ້. ໂອ້ ເລນລຸ່ມມີປະເດັນອີກແລ້ວ ຊິລົງກັບລີໂອມອດ ດຶງກໍບໍ່ຖືກ. ເອົາ ກົດອັນຕິໃສ່ຊະ. ໂອ້ຍ ຕາຍ ເຈີເລດລີຍິງຊ້ຳ. ໂອ້ຍ ຢ່າງໜ້ອຍກໍໄດ້ຊ່ອຍເນາະ. ອີກຢ່າງຄືຮູ້ຫັ້ນແຫຼະ ຄືເວົ້າຫັ້ນແຫຼະ ຂ້ອຍມັນຄົນກ້າເນາະ ດຶງກໍບໍ່ເຫັນຊິຖືກຄືໝູ່ດອກ. ຫາກແຕ່ວ່າຊິມາແບບເຮັດຄລິບໄປຊື່ໆນະ ພໍໃຫ້ພໍ່ແມ່ອ້າຍເອື້ອຍນ້ອງໝູ່ຄູ່ເບິ່ງນີ້ແຫຼະ ແບບໃຫ້ຮູ້ວ່າຫຼິ້ນກັບຂ້ອຍນີ້ມັນກາກ ແລ້ວກໍບໍ່ຄວນເຮັດຕາມຫັ້ນນະ. ເພາະວ່າມັນ ຄັນເວົ້າກໍກາກອີ່ຫຼີນີ້ແຫຼະຂ້ອຍນະ ບໍ່ແມ່ນວ່າຍ້ອງວ່າ ຫຼືແນວໃດດອກ ຕັ້ງກາກເລີຍແຫຼະ. ຄັນວ່າຍ້ອງກໍ ຄືວ່າແຫຼະເນາະ ຮູ້ຕົວເອງດີແລ້ວວ່າເຮົາກາກເນາະ ແຕ່ຈັກຊິວ່າຈັ່ງໃດເນາະ ຄົນມັນກາກເລີຍ. ເອົາ ບໍ່ມີແນວໃດກໍເຄຍກ່ອນເບິ່ງ ກູຊິອ່ອນກະຈອບແລ້ວ. ໂອ້ຍ ມາເຄຍເລນກ່ອນ. ໂອ້ ມີປະເດັນ ໂອ້ ເຈີລີໂອມອດ ໂອ້ ຕາຍແນວນີ້ ຕ້ອງເຮັດກ່ອນຈັກບາດ ຢຽບອີກບາດໜຶ່ງອີກ ຕ້ອງມີການຖອຍເກີດຂຶ້ນ ຈັງຫວະນີ້ ມາ ມາ ດຶງນີ້ມາ. ເອົາ ເຄຍຄລິບກ່ອນ. ໂອ້ ເລນກາງມີປະເດັນແລ້ວ ຢາກໄປອໍເດ້ເຮົາ ເພາະວ່າເຮົານີ້ຕ້ອງອໍຊ່ອຍໝູ່ເນາະ ອາໄສແບບສະກິວໜຶ່ງກັບອັນຕິເຮົາມັນສະຕັນ ດຶງກະປູມາກ່ອນ. ເອົ້າ ລີໂອມອດໄດ້ຊ້ຳ ໂອ້ ຕາຍ ເອົ້າ ໜີຜິດທາງອີກ. ໂອ້ ເສັດເກມຈັງຫວະນີ້ ເຈີໝາຢຽບອີກ. ໂອ້ ກົດຮຽວເລືອດກໍບໍ່ທັນ ສັ່ນໄຫວໜີມາ ໂອ້ ກໍບໍ່ໄຫວ ຈັງຫວະນີ້ຕ້ອງຕາຍແນວນີ້. ແນວນີ້ແຫຼະເນາະ ຄວາມກາກຂອງຂ້ອຍເນາະ. ເອົ້າ ຕອນນີ້ເຮົາກໍໄດ້ໂລ່ແຫ່ງອາເທນາມາເນາະ ມັນກໍຄືຕາມຮູ້ແຫຼະ ບາງຄົນເຂົາກໍຮ້ອງວ່າເກາະເລືອດຂາວເນາະ ບາງຄົນກໍຊິບໍ່ຄຸ້ນປາກດອກວ່າໂລ່ອາເທນາເນາະ. ເກາະນີ້ມັນກໍຊິມີຄຸນສົມບັດພິເສດເນາະ ແບບເພີ່ມເລືອດຂາວໃຫ້ເຮົາເນາະ. ອ້າວ ເວົ້າຫຼາຍບໍ່ໄດ້ແລ້ວ ມີປະເດັນອີກແລ້ວ. ເອົາມາຄຶ່ງໄຮ່ກ່ອນ ເຮົາກໍໄດ້ຄຶ່ງໄຮ່ນັກຂ້າເຮົາກ່ອນ. ດຽວຊັ້ນ ໂອ້ ເຮັດໃຫ້ຈູໂລງປະທະດຽວກັບລີໂອມອດເຂົ້າມາ ເຂົ້າມາແລ້ວນັ້ນ ລີໂອມອດຄອມ ຄອມ ຄອມ. ເອົາ ທ້າຍດຽວແລ້ວ ເອົາ ຈັງຫວະນີ້ ໂອ້ ເສັດເສີຍເວີຍ. ຄືວ່າເນາະ ຄັນຄາລີບໍ່ໄປຊ່ອຍນີ້ຄືຊິເສັດຢູ່ຈູໂລງ. ເອົາ ດຶງ ດຶງ ຈັງຫວະນີ້ທຸບ ອັນຕິ ອັນຕິ ມາແລ້ວ ສັ່ນມາແລ້ວ. ບໍ່ແມ່ນ ບໍ່ຜິດ ສູ້ມາອີກແລ້ວ ຫຼົງ. ໂອ້ຍ ຈັກສັ່ນຈັກສູ້ຈົນຫຼົງຍ້ອນເນາະ. ໃຄແຕ່ເຫັນມັນ ເອົາ ດຶງຖືກອີກແລ້ວ. ເອົາ ເຮັດ ຈັງຫວະນີ້ຄາລີສາວ ສາວໄປ ສູ້ໄລ່ ສູ້ໄລ່ ສະກິວສອງ ສະກິວໜຶ່ງ ໂຕະເຕະ ເກມ ຈັງຫວະນີ້. ສູ້ນີ້ກໍຄືເວົ້າເນາະ ເປັນໂຕປັ່ນປ່ວນດີນະ. ໂອ້ ເວົ້າຫຼາຍກໍຈົນເຈັບຄໍເວີຍ ທັງກາກທັງເຈັບຄໍ. ແຟນນີ ດຶງທ່າເລີຍ. ໂອ້ຍ ກະແລ້ວນະ ແຕ່ຍັງດຶງບໍ່ຖືກ. ເບື່ອຕົວເອງເດ້ ກາກອີ່ຫຼີເວີຍ. ເອົາ ກູຊອນກໍຈະເຂັດອີກ. ເບິ່ງ ໃຈເຢັນໆ ດຽວດຶງມາໃຫ້ ດຶງມາຕົວນີ້. ໂອ້ຍ ດຶງກໍບໍ່ຖືກຊ້ຳ. ເອົາ ໂອ້ ລີໂອມອດຂຶ້ນມາແລ້ວ. ໂອ້ຍ ບໍ່ໄດ້ ຕ້ອງມາຄຶ່ງໃຫ້ຄາລີເຮົາກ່ອນ. ເສັດ ບໍ່ທັນ ເຈີແຟນນີທຸບ. ໂອ້ຍ ເອົາອັນຕິໃສ່ຄືນ. ຈັງຫວະນີ້ນົວໆ. ໂອ້ຍ ສັ່ນໄຫວໜີອອກມາກ່ອນ. ອູຊິອອນຍັງຫ້າວ ເຮົາໜີເຮົາ ຈັງຫວະນີ້. ໂອ້ຍ ດຶງກໍບໍ່ຖືກ. ຄືເວົ້າເນາະ ຄັນເປັນແທງຜູ້ອື່ນນີ້ຢືນຄຶ່ງໃຫ້ເລີຍ ແຕ່ວ່າຂ້ອຍແບບທັງກາກທັງຢ້ານຕາຍເນາະ ໜີຈັງຫວະນີ້. ມາ ຊິຫຼົງໄລ່ແລ້ວ ດຶງລັດໜ້າເລີຍຈັງຫວະນີ້. ເອົ້າ ຈູໂລງພະໂດດໄປຊ້ຳ. ໂອ້ຍ ເຮົາໄປດຶງມາ. ເອົ້າ ຈັກຊິຫຼົງຈູໂລງເນາະ ຈົນເວົ້າຜິດແລ້ວເນາະ. ເອີ້ນຊິຫຼົງ ຫຼືວ່າຈູໂລງກໍໄດ້ເນາະ ເພາະວ່າມັນເປັນ ແຕ່ກີ້ລະເປັນຈູໂລງເນາະ ແຕ່ວ່າປ່ຽນຊື່ເປັນຊິຫຼົງ. ເອົ້າ ນີ້ປະເດັນ ໂອ້ຍ ໂຕປອມໝົດ ເສຍທັງອັນຕິ ເສຍທັງສະກິວໜຶ່ງລະລະ. ມາ ໂອ້ ສູ້ເຮົາຄືໂຫດ ແຕ່ວ່າໄລ່ດີຂະໜາດ ເຕະມາແລ້ວ. ແຕ່ຈັງຫວະນີ້ເຮົາຕ້ອງມາເຄຍເລນເທິງກ່ອນເນາະ ເພາະວ່າລານສະລັອດມາແລ້ວ. ປະໃຫ້ບໍ່ໄດ້ ລານສະລັອດຈິ້ມບາດສອງບາດນີ້ໝຸ່ນໄດ້ປອມນີ້. ໂອ້ ໂອ້ ຈູໂລງເຮົານີ້ກັບລີໂອມອດນີ້ມີການຄອມເມັນແລ້ວແຫຼະເນາະ ມີການສົງຄາມນ້ຳລາຍເກີດຂຶ້ນແລ້ວເນາະ ຈັງຫວະນີ້. ເບິ່ງ ມາຫາດັກກ່ອນຈັງຫວະນີ້ ເລາະຫາລານສະລັອດກ່ອນ ເພາະວ່າຄົນເຮົາມາຫຼາຍແລ້ວ. ເພາະວ່າ ໂອ້ ໂອ້ ອ້າວ ກໍດຽວໄປເຫັນຢູ່ລຸ່ມ ພໍດີໄດ້ມາຢູ່ເທິງແລ້ວນີ້ ລານສະລັອດນີ້. ເອົາ ເຈີ ໂອ້ ສູ້ເຮົາກັບກູຊິອອນ ຄືວ່າໂຫດແທ້ວ່າ ຄືວ່າຈັດໜັກຈັດເຕັມແທ້. ດຶງມານີ້ ໂອ້ຍ ດຶງບໍ່ຖືກອີກລະ. ເອົ້າ ໂອ້ຍ ອັນຕິເລີຍ ໃສ່ເລີຍຈັງຫວະນີ້. ເຈີອີກແລ້ວ ສັ່ນແລ້ວ ຖ້າເຮັດແບບນີ້ ປະໃຫ້ກູຕາຍດີກວ່າ. ເອົ້າ ເຮັດໃຫ້ສູ້ເຕະແຟນນີເຂົ້າໄປໃນປ້ອມ. ເອົ້າ ຄາລີກໍຕາຍ. ໂອ້ຍ ເຫຼືອກູຊິອອນກັບເຮົາ. ໂອ້ຍ ຕ້ອງຖອຍແນວນີ້ ຊິຫຼົງບໍ່ອໍນະ ຈັງຫວະນີ້ ລຸຍຢ່າງດຽວ. ໂອ້ ແຕງຫຍັງຫັ້ນນະ ອາແປນຊີບໍ່? ໂອ້ ແປບໍ່ເປັນແນ່ນີ້ໄດ໋ ຮູ້ແຕ່ແຕງ ແຕງນີ້ ແທງນີ້ແຫຼະ ເຮົາກໍໄດ້. ມາ ມີປະເດັນອີກແລ້ວ ບ່ອນບັບນີ້ ດຶງໄປບໍ່ຖືກ ຈູໂລງເກາະ. ໂອ້ ກໍຍັງບໍ່ຖືກ ຕາຍ ເລນດີເຮັດ. ໂອ້ຍ ອັນຕິເລີຍຈັງຫວະນີ້. ໂອ້ ລຽບຮ້ອຍ ລຽບຮ້ອຍແລ້ວເນາະ. ຕອນນີ້ເຮົາກໍໄດ້ເກາະຫຍັງວະ ລືມແລ້ວເດ້ນີ້ ຈັກວ່າຊື່ເກາະຫຍັງເນາະ. ໂອ້ ຄິດກ່ອນ ເຮົາບໍ່ຮູ້ເນາະ. ເອົ້າ ໃຜເຫັນກະຈື່ເອົາເນາະວ່າເກາະນີ້. ໂອ້ ເຮັດໃຫ້ປະດາເລີຍແຫຼະອັນນະ. ໂອ້ ລີໂອມອດ ອີຊີ. ໂອ້ ພໍແລ້ວ ຈູໂລງເຮົານີ້ກໍໄດ້. ເອົ້າ ຖ້າບໍ່ໄດ້ລອດໂຕນີ້ກໍຄືຊິຈົບເກມແລ້ວເນາະ ຄືຊິບໍ່ມີບັນຫາຫຍັງເກີດຂຶ້ນແລ້ວເນາະ. ນີ້ນະ ລີໂອມອດ ກັບຕຸລຸງ ບໍ່ຮູ້ດອກ ເຂົາເວົ້າຢ່າງດຽວ ເຮົາກໍໄດ້ ມີແຕ່ວ່າ ນີ້ແຫຼະ ຫຼິ້ນແບບເບົາໆ ແຕ່ວ່າການຫຼິ້ນທີ່ດີແມ່ນບໍ່ສົມຄວນເນາະ ໄປແບບວ່າຄອມເມັນເຍີ້ຍເຂົາແບບນັ້ນເນາະ ເພາະວ່າເຮົາຂ້າເຂົາຫຼາຍໆ ເຂົາກໍຢາກຮ້າຍຄືດຽວເນາະ ເພາະວ່າຄືເຮົາຂ້າເຂົານີ້ແຫຼະ. ໂອ້ຍ ເວົ້າຫຼາຍບໍ່ໄດ້ແລ້ວ ເຮັດເລີຍຈັງຫວະນີ້ ຈົນເວົ້າຜິດເລີຍທີນີ້. ກໍບໍ່ສົມຄວນເຮັດເນາະ ແບບຄືຈຸຫຼົງເນາະ ແບບວ່າຂ້າເຂົາໄດ້ແລ້ວໄປເຍີ້ຍແບບນັ້ນເນາະ. ບັດທີ່ເຮົາຖືກເຂົາຂ້າຄືນ ເຂົາເຍີ້ຍຄືນກໍຢາກຮ້າຍແບບນັ້ນເນາະ ກໍທີ່ເພິ່ນທີ່ໂຕເນາະ ແຕ່ວ່າຖ້າເສັດຈົບດີກໍບໍ່ສົມຄວນເຍີ້ຍເຂົາແບບນັ້ນເນາະ. ມີແຕ່ວ່າຫຼິ້ນໄປແລ້ວກໍເລີກແລ້ວເນາະ ມີແຕ່ວ່າຈົບເກມກໍກົດໄລ. ອ້າວ ບໍ່ເວົ້າຍາວຈັງຫວະນີ້ ທຸບເລີຍຈັງຫວະນີ້ ເຮັດເລີຍ ດຶງມາຖືກປານນີ້ລະ ລຸຍເລີຍ ດົງຕີນ ສະຕັນລີໂອມອດ ທຸບເລີຍຈັງຫວະນີ້. ເອົາ ເຮັດຕີນເປັນຕີນ ຕີນເປັນຕີນ ແຕ່ຕ້ອງຖອຍອອກມາໜ້ອຍໜຶ່ງ ດຶງເຂົ້າໄປຈັງຫວະນີ້ ເລັດລີມາແລ້ວ ທຸບເຂົ້າໄປອີກ ສະກິວສອງ. ໂອ້ ຊູເຮົາຄືມາແຮງແທ້. ອ້າວ ຕອນນີ້ຫຼອດກໍຕີປ້ອມແລ້ວ ຄືຊິບໍ່ມີບັນຫາຫຍັງເນາະ ຄືຊິຈົບແລ້ວເນາະ ຕອນນີ້ເນາະ. ບໍ່ມີແນວໃດ ຄລິບເຮົາກໍມາເບິດລະ ບໍ່ສົນຈັງຫວະນີ້ ຕີປ້ອມຢ່າງດຽວ. ອ້າວ ແລ້ວກໍຈົບໄປເນາະ ສຳລັບຄລິບນີ້ເນາະ. ຖ້າວ່າໃຜມັກກໍຢ່າລືມກົດໄລ ກົດແຊ ແລ້ວກໍສຳຄັນສຸດກໍກົດຕິດຕາມໃຫ້ດຽວເດີ ເພື່ອເປັນກຳລັງໃຈໃຫ້ຊ່ອງຂອງຂ້ອຍເນາະ. ສຳລັບມື້ນີ້ກໍຂໍລາໂຕໄປກ່ອນເນາະ ແລ້ວພົບກັນຄລິບໜ້າເນາະ. ຂໍຂອບໃຈ.